ໝ້າຫຼາຍອີ່ຫຼີ ເຂົ້າແລງຊື່ກະເນາະ. ອ້າຍໝ້າ ມັນກິນບໍ່ເບິດອັນນີ້. ປົກກະຕິຄັນໝ້າຫຼາຍຊ່ຳນີ້ຕ້ອງຊິເປັນຕອນເຊົ້າ ເພື່ອອາໄສກິນທ່ຽງພ້ອມ. ເພິ່ນໝ້າເດ້ ເພິ່ນບໍ່ລຶ້ງເນາະ. ແມ່ນ ເພິ່ນບໍ່ເຄີຍໝ້າເຂົ້ານະ ແບບນີ້ເພິ່ນບໍ່ເຄີຍໝ້າເຂົ້ານະ. ໜຶ້ງຕອນເຊົ້າ ໜຶ້ງຫຼາຍນະປົກກະຕິ. ເພາະວ່າໜຶ້ງຫຼາຍ ບໍ່ແມ່ນຕິເຂົ້າເຮົາກໍນ້ອຍ ໆ. ມັນບໍ່ແມ່ນຫຍັງດອກ ໜຶ້ງຫຼາຍກໍເຮົາອຸ່ນກໍມັນເປັນເຂົ້າເຢັນເນາະນ້ອງແຕ. ແມ່ນ ຖ້າແມ່ນອັນນີ້ກໍໜຶ້ງເບິດ. ມັນໜຽວເນາະປ້າແກ້ວ. ອັນນີ້ກໍຕ້ອງໄດ້ໜຶ້ງເບິດແຫຼະ. ຕ້ອງອັນນັ້ນໄດ໋ບາດນີ້ນ້ອງແຕເອີຍ ຈະຕ້ອງທຳຄວາມດີສົ່ງຄືນ. ບໍ່ ແຕ່ບ່າວຈິດຊິລອງຂອງ ເອົາໜ້າຜາກຈຸ້ຍໃສ່ລອງເບິ່ງດູ. ເວົ້າຫຍອກບ່າວຈິດພີ່ນ້ອງເອີຍ. ນັ້ນເດ້ ແມ່ນໆໆ. ເບິດແລ້ວບໍ່? ເກັ່ງອີ່ຫຼີບ່າວຈິດນີ້ ໂອ້ ຫິ້ວນິ້ວດຽວ. ໂອ້ໂຫ ບໍ່ທຳມະດາເນາະ. ຄລິບເກົ່າຂ້ອຍໄດ໋ນີ້. ອັນນີ້ແຫຼະ ບໍ່ໄດ້ກິນມືດບໍ່? ມືດ ບໍ່ໄດ້ກິນມືດແລ້ວນີ້. ເອົາ ນີ້ເດ້ ນ້ຳລ້າງມືກໍໄດ້. ໃຜຍວກອັນນີ້? ຮະ? ໃຜຍວກ? ນ້ອງແຕບໍ່? ເຈົ້າບໍ່? ໃຜນະ? ໂອ້ ຂອບຄຸນໃຈບ່າວວັດຫຼາຍໆເດີ. ຍວກນ້ຳໄວ້ຖ້າບ່າວຈິດລ້າງມື. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ພີ່ນ້ອງເອີຍ ເປີດພາບຂຶ້ນຍາມແລງ ບ້ານນ້ອງແຕ ສາວເທືອງກໍມາເດ້ ເພິ່ນກຳລັງທັກທາຍກັບນ້ອງແຕ. ເຮົາກໍມາວຽກທາງນີ້ ມາສົ່ງຍາດເມຍເພິ່ນປາກສາຍຕິ່ງ ກໍເລີຍມາຖ່າຍລອບແລງພີ່ນ້ອງເອີຍ. ປາດໂທ້ ເອົ້າ ແມ່ຕູ້ປັນກັບມາເນາະນີ້. ໂດຍ ອ້າວ ບໍ່ດີ. ອ້າວ ສະບາຍດີເດີ ທາງນ້ອງແຕກໍດັງໄຟຊະເບາະນະ. ດັງໄຟ ຊິຄຽດເອື້ອຍເທືອງແລ້ວ. ຄຽດລາວເຮັດຜຽງ? ໂຢ ເວົ້າວ່າຊິມານອນບໍ່ມານີ້. ເຈົ້າຢາກໄດ້ໝູ່ບໍ່? ຄຽດ. ເອົາແມ່ຕູ້ປັນ ມາດອກ ຢ່າຟ້າວກ່ອນ. ເຈົ້າໄປຫຍັງດຽວນີ້? ບ້ານແພງນັ້ນລະວະ. ຮະ? ມາຫຼິ້ນຊື່ໆ. ຊ່ຳບ້ານຢາບ້ານແພງລະວະ. ແມ່ນລະວະ? ເອີ ມາກັນແນ່. ນີ້ອີ່ຫຍັງລະບາດນີ້? ສາວເທືອງຮ້າຍແຮງບໍ່? ບໍ່ແລ້ວ ຫຍອກ. ຫຍອກບໍ່ນັ້ນນະ? ມັນແພງນຳທີ່ນັ້ນນະ. ໂອ້ ໃສ່ລະຂອງຝາກນະເອື້ອຍ. ຂອງຝາກນະ. ຍັງດັງໄຟບໍ່ຂອງຝາກ? ດັງໄຟມັນເຂົ້າ. ຍັງດັງໄຟບໍ່ຂອງຝາກນະ? ມັນຫຍັງ? ຢາສູບ. ອໍ ແຕ່ໄດ້ຢາສູບມາຝາກກັນ ບາດນີ້ແຮງເຮັດເທີ ປັນຂ້ອຍໜັກກວ່າ. ເປັນຫຼາຍ ເປັນຫຼາຍທີ່ສຸດ ໂອ້ຍ ເປັນຫຼາຍ. ເອົາ ລູກຊາຍເຈົ້າບໍ່ນີ້? ແມ່ນ ລູກຊາຍແຫຼະ. ໂອ້ ໄດ້ລູກຊາຍເປັນໜຸ່ມແລ້ວອັນນີ້ເນາະ. ເມື່ອຍ ກູໄດ້ລະ ຢ່າລະ. ປ້າ ເຫຍ ບໍ່ເອົາຖົງຢາງມາໃສ່ ນາຍນີ້ກໍໄດ້. ຫັ້ນ ເປັນລະເດ້ຮະ. ແມ່ຕູ້ປັນກໍຢາກໄດ້ນຳເຂົາບໍ່? ເບິ່ງນຳເຈົ້າ ເບິ່ງນຳ. ຮະ? ມີຢູ່ເຈ້ຍນັ້ນ. ມີຢູ່ບໍ່? ເອົາມາໃຫ້ຂ້ອຍຖົງເຄິ່ງຖົງຢາງ ຂ້ອຍຊິເອົາມາຫ້າມສູບນີ້ ເບິ່ງ ເບິ່ງ. ໄປເຮັດອັນນີ້ແຫຼະລູກຂ້ອຍນະ ໄປເຮັດອັນນີ້ແຫຼະ. ເອົາ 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 ໃຈເຢັນໆ. ເມົາແລ້ວ ໂພດໂພ ຢາເມົາອີ່ຫຼີນີ້ເນາະ. ຊິຊື້ຢູ່ນະ ຢາຈະຊື້ ຢາສູບ. ຍ້ອນບ່າວບອດແລ້ວດັງໄຟບໍ່ຕິດ. ດັງແບບໃດຈັ່ງວ່າບໍ່ຕິດນ້ອງແຕດຽວນີ້? ເອີ ບ່າວບອດມາເລີຍ. ເຈົ້າອັນ ໄດ້ ໄດ້ເຮົາກະ ເອົາບໍ່? ຢາກໄດ້ຢາ ຢາມະກອກໃຫ້ເຮັດໄດ້ບໍ່ບອດ? ໂຢ ຈຳເປັນໄດ້ເອົາແລ້ວມະກອກກໍໄດ້. ເອົາ ໃຈຕັດໃຫ້ເພິ່ນແດ່ ສີ່ລູກ. ນີ້ ຢາກໄດ້ຫ້າ. ມັນບໍ່ເໝາະ ມັນບໍ່ຮອດຫ້າ ໂຕນີ້ມັນໃຊ້ບໍ່ໄດ້ເດ້. ເອີ ມັນງອກບໍ່? ອ້າວ ດັງໄຟ ເຈົ້າເອົາຂີ້ຍາງບໍ່? ດຽວມີແບັດກ່ອນ ໃສ່ຫຍັງຫັ້ນນະ? ບໍ່ມີແບັດແລ້ວບໍ່ມານອນ. ມານອນ ກະບອງ. ເອີ ຍັງໃຊ້ຂີ້ຍາງຢູ່ເຂດນະເນາະ. ມື້ນີ້ຢູ່ ຫຼືເຈົ້າຊື້ເອົາກະບອງ? ຊື້ມາແຕ່ພຸ້ນແຫຼະ. ເອົາ ແບນເບິ່ງດູມືບາດນະ. ອໍ ໂຕ ເຢັນ. ຊິຊວນບ່າວບອດໄປສູບນ້ຳ. ຮະ? ຊິຊວນບ່າວບອດໄປສູບນ້ຳ. ສູບນ້ຳ ຍວກນ້ຳນະບໍ່? ໂອ້ ໃຫ້ຂ້ອຍຫິ້ວໃຫ້ບໍ່ດຽວນີ້? ນ້ອງບອຍໄປໃສຊັ້ນນະ? ໄປຊື້ໄຂ່. ຖ່ານ. ເອີຍ ໄປໆ ຂ້ອຍຊິຫິ້ວໃຫ້ ພໍໄດ້ຮອດເຂົ້າມານີ້ຊັ້ນນະ. ໄປໆ ເຈົ້າຫິ້ວບໍ່ໄດ້ດອກເນາະ ໃຫ້ເຈົ້າຖືກ້ອງໃຫ້ໄດ້ຢູ່ບໍ່? ໄດ້. ແບນເບິ່ງດູ ມືນະດຳບໍ່? ນີ້. ນ້ອງໂອຍກໍໄປ. ໄປ. ໄປເບິດຫັ້ນເນາະ. ເບິ່ງຊັ້ນນະ ຊິສູບນ້ຳ ບໍ່ໄດ້ໜຶ້ງເຂົ້າ. ຂ້ອຍເຂົ້າມາລະ ຂ້ອຍກິນນ້ຳໄດ້ໜຶ້ງແລ້ວນະ. ໄດ້. ຄັນວ່າໃຫ້ຂ້ອຍງອກນ້ຳໃຫ້ນະ. ໂອ້ ຕົກລົງກັນໄດ້ແລ້ວເນາະ ວ່າຊິຂຸດນະບາດນີ້. ໄດ້ແລ້ວ ໄດ້ແລ້ວ. ເພິ່ນວ່າ ເຫັນເພິ່ນອັນນັ້ນວ່າ ເກັບໄດ້ໄຂ່ໄກ່. ໃສ? ນະ. ບໍ່ແມ່ນ ເຫັດ. ໂຍ ຄືບໍ່ເຍືອງໃສ່ກ້ອງ. ນີ້ ເຫັດຫຍັງວະ? ແກງແຊບແທ້ເດ້ນີ້. ຫົວຈິງໄຂ່ເດ້ນີ້. ແກງກິນໄດ້ ຄັນມີເຫັດ ມີບົດເຫັດຫຍັງມາໃສ່. ຄືວ່າເຫັນປູກຜັກ ປູກໝີ່ ປູກສາລາໄດ້ໃຊ້ຫຼາຍອັນຫຼາຍ. ອັນເດ ປູກຢູ່ນີ້. ຮະ? ຮອດນີ້ ອັນນີ້ປູກໝາກແຕງກັບໝາກອັນນັ້ນ. ຮະ ຕາຍແລ້ວ. ຍັງ. ລ້າງກ່ອນເນາະ. ລ້າງກ່ອນ. ໂອ້ ກ້ອງບ່າວບອດນີ້ງາມເວີຍ. ງາມບໍ່? ເປັນນຳຄົນເທ່ຊື່ນະວະ. ໂອ້ ສຸດຍອດ ສຸດຍອດ. ເຈົ້າຫິ້ວໄດ້ບໍ່? ຂ້ອຍຍອກເຕັມແລ້ວນະ. ບໍ່ໄດ້. ຮະ? ບໍ່ໄດ້. ໂອ້ ນ້ຳໃສໄວຢູ່ຊະ. ບໍ່ ບັດເຮົາສູບເຫິງມັນກໍຢາກຂຸ້ນໄດ້ບໍ່ບອດ? ຕ້ອງສູບຄ່ອຍໆຊະ. ອ້າວ ຍັງບໍ່ຂຸ້ນນີ້ ຍັງບໍ່ເຄືອງແຮງ. ພໍແລ້ວ ຊິໜັກ. ຮະ? ພໍແລ້ວ ມັນຊິໜັກ. ເຈົ້າຊິຫິ້ວເອງບໍ່ດຽວນະ? ບໍ່ແລ້ວ ເຈົ້າຫັ້ນແຫຼະ. ຂ້ອຍຫິ້ວອີກກ້ອຍກໍຫິ້ວນີ້. ຂຶ້ນບໍ່ເລີຍ? ຢອກໆ ຊິກາງຫັ້ນລະ. ໂອ້ ຫິ້ວນິ້ວດຽວອີກ. ອ້າວ ຄົນແຮງແທ້ເນາະ. ລ້າງລົດໃຫ້ຂ້ອຍແມ່ນ້ອງແຕ. ໂອ້ຍ ຊິສູບນ້ຳໃຫ້ບໍ່? ຂ້ອຍຊິໃຫ້ອັນ 1000 ກີບ. ໂອ້ ຄືຊິມາໃຫ້ຫຼາຍແທ້? ຮະ? ຄືຊິໃຫ້ຫຼາຍແທ້? ປ້າ ແຕ່ມືດຳມາຈັບຂາຕັ້ງກ້ອງໝຸ່ນເບິດບັດນີ້. ໂອ້ຍ ງາມແລ້ວ ນ້ອງຈັບນະ ຍອດວິວຂຶ້ນຫຼາຍອີກ. ແມ່ນບໍ່? ສາທຸເນາະ. ເຫັນໜ້າລະໃຊ້ໂລດນ້ອງແຕນີ້. ເອົາ ເຮັດຈັ່ງໃດຊະ ມັນອັນນັ້ນບໍ່ໄດ້. ເວົ້າຫຍອກຊື່ໆ. ອັນນັ້ນໄປ ອັນນັ້ນເຈົ້າເລີຍບໍ່? ຮະ? ຊິຖາມເຈົ້າ. ອັນໃດ? ວ່າບ່າວຫຍັງວະ? ບ່າວ ລືມເດ້ ບ່າວແອນ. ເຮັດຫຍັງ? ຫາເຈົ້າເລີຍບໍ່? ຫາເລື່ອງໃດລະ? ເລື່ອງວ່າຊິພານ້ອງໄປໂຮງໝໍແລ້ວ. ຍັງ ເພິ່ນບໍ່ໄດ້ເວົ້າ. ເພິ່ນຊິໂທຫາບໍ່ຕອນແລງ. ອໍ ຊິພານ້ອງໄປກວດເດ້. ເພິ່ນວ່າຊິໃຫ້ຂ້ອຍພາໄປເຕີມນ້ຳມັນລົດໃຫ້ບໍ່ ເພິ່ນວ່າ. ໂດຍ. ຟັງເບິ່ງເພິ່ນຊິໂທຫາຢູ່ບໍ່ຫັ້ນນະ. ຖ້າເພິ່ນໂທຫາກໍໄປ. ເພາະວ່າຊິໄປວັນພຸດນີ້. ພຸດຊິມານີ້ບໍ່? ໂອ້ ເພາະມັນກໍວິດກວດສາມມື້ແລ້ວເດ້ ຂຶ້ນເຮືອນ. ໂດຍ ໂດຍ ໂດຍ. ເພິ່ນເວົ້ານຳເຈົ້າແບບນັ້ນບໍ່? ອີຫຍັງ ເລກໃນໝໍ້ໜຶ້ງນີ້ກໍ 22 ບັດເລກໃນຝາໝໍ້ແກງກໍ 22. ຊື້ເບີດຽວນະມາ ບໍ່ແມ່ນ 22 ບໍ່ເນາະ? 22 ກຳລັງເຫັນເດ້ນີ້ ໜຶ້ງເຂົ້າຈົນດຳເລີຍ ກຳລັງເຫັນ ຫາກໄຟບໍ່ໄໝ້ເນາະ. ໂອ້ ບໍ່ແມ່ນຢູ່ກົ້ນມັນ. ບໍ່ແມ່ນເມຍຖ້າແລ້ວບໍ່ຈັກ. ຖ້າແນວໃດ ລາວຢູ່ແນວນີ້ ມາ ອໍ ລາວມາຫຼິ້ນນຳແດ່. ລາວຢູ່ນຳພີ່ນ້ອງລາວ ມາໄປຮັບພີ່ນ້ອງລາວມາແຕ່ຝັ່ງໄທ. ລາວກຳລັງມານະບໍ່ ຫຼືວ່າແນວໃດ? ກຳລັງມາດຽວນີ້ແຫຼະ. ລາວກຳລັງມາແຕ່ທາງນັ້ນ. ແມ່ນ. ບໍ່ໄປ ບໍ່ແມ່ນເປັນທິດ ສອງທິດ 14 ມື້. ບໍ່ ບໍ່ ຕອນແລງນີ້ກອດເມຍແມ່ນງ່າຍເດ້ເນາະເຮີ້ຍ. ບໍ່ແລ້ວ ເມຍຂ້ອຍມາແຕ່ດົນແລ້ວ. ບໍ່ ບໍ່ ເພິ່ນຜູ້ໄປພານະ ໄປແຕ່ອັນນັ້ນ ເມຍຂ້ອຍໄປໄດ້ຄືນໜຶ່ງ ສອງຄືນໜຶ່ງ. ກໍຄິດຮອດແລ້ວນະ ສ່ຳນັ້ນກໍເນາະ. ແມ່ນແລ້ວ. ໂອ້ ແມ່ຕູ້ປັນເພິ່ນກໍມາຫຼິ້ນນຳເພິ່ນກໍເນາະ ຮັກແພງແບ່ງປັນກັນ ມີຫຍັງກໍໄດ້. ຊິເມືອແລ້ວບໍ່ບັດນີ້? ຖ່າຍຄລິບນີ້ຈົບຂ້ອຍກໍເມືອແລ້ວ. ໂອ້ຍ ເຂົາຈົບເດີ ສາຄລິບເດີ. ບໍ່ແລ້ວ ມັນຄ່ຳມືດເນາະ ຊິເມືອຫາໜຶ້ງເຂົ້າໜຶ້ງນ້ຳແລ້ວ ໃຜກໍໄດ້ ເຈົ້າຍັງໜຶ້ງແຫຼະ. ເອີເນາະ. ມື້ເຊົ້ານີ້ອ້າຍໜຶ້ງ. ອ້າຍໂອຍບໍ່? ເຂົ້າແລງເນາະ. ມາຫຼາຍອີ່ຫຼີ ເຂົ້າແລງຊື່ກະເນາະ. ອ້າຍມາ ມັນກິນບໍ່ເບິດອັນນີ້. ປົກກະຕິຄັນວ່າຫຼາຍສ່ຳນີ້ຕ້ອງຊິເປັນຕອນເຊົ້າ ເພື່ອໃສ່ກິນທ່ຽງພ້ອມ. ເພິ່ນມາເດ້ ເພິ່ນບໍ່ລຶ້ງເນາະ. ແມ່ນ ເຂົາບໍ່ເຄີຍມາເຂົ້ານະ ແບບນີ້ແຫຼະ ເຂົາບໍ່ເຄີຍມາເຂົ້ານະ. ໜຶ້ງຕອນເຊົ້າ ໜຶ້ງຫຼາຍນະ ປົກກະຕິ. ເພາະວ່າໜຶ້ງຫຼາຍ ແມ່ນຕິບເຂົ້າເຮົາກໍນ້ອຍໆ. ມັນບໍ່ແມ່ນຫຍັງດອກ ໜຶ້ງຫຼາຍກໍເຮົາອຸ່ນກໍມັນເປັນເຂົ້າເຢັນເນາະນ້ອງແຕ. ແມ່ນ ຄັນແມ່ນອັນນີ້ກໍໜຶ້ງເບິດ. ມັນໜຽວເນາະ ປ້າແກ້ວ. ອັນນີ້ກໍຕ້ອງໄດ້ໜຶ້ງເບິດແຫຼະ. ຕ້ອງອັນນັ້ນໄດ໋ບາດນີ້ນ້ອງແຕເອີຍ ຈະຕ້ອງທຳຄວາມດີສົ່ງຄືນປ້າແກ້ວໄດ໋. ບາດມາເຮັດເຮືອນລາວ ເຈົ້າຕ້ອງເຮັດກິນສູ່ແຕ່ຂ້ອຍກິນພ້ອມ. ເຮັດໄດ້ ໂຢ. ຄັນນີ້ມີແນວກິນໃຫ້ໜ້ອຍ. ຕອນເຮັດເຮືອນເຈົ້າມີແຕ່ປ້າແກ້ວໄດ໋ເຮັດສູ່ກິນ ເຈົ້າຕ້ອງອັນ ມື້ໃດລະຊິມາ? ອ້າວ ມື້ອື່ນນີ້ແຫຼ້ວ. ມື້ນີ້ອັນນັ້ນນະລົງເມື່ອແລ ຕົວອ້າຍເຈົ້າເຮັດນະ. ມັນລົມແຮງ ເຈົ້າຕ້ອງຢູ່ດັງໄຟ ລ້າງຖ້ວຍຊ່ອຍປ້າແກ້ວແຫຼະ. ເຮືອນເຈົ້າລາວເຮັດຈົນແລ້ວ ຈົນແຕ່ຂ້ອຍໄດ້ເຮັດເຮືອນນີ້ແລ້ວ ຈັ່ງອັນ ລາວຈັ່ງໄດ້ເຊົາເມື່ອຍນະ. ເຈົ້າ ມີແຫຼະ ມີຫຍັງກໍເອີ້ນໄດ້ ໃຊ້ໄດ້ ຫາໄດ້. ແຕ່ຕອນນີ້ນະມີແຕ່ເຈັບແຕ່ທ້ອງ ຈະເປັນແນວໃດ? ເຈັບທ້ອງອີກລະ? ກິນເຂົ້າຕົງເວລາຢູ່ບໍ່? ກິນຕົງແລ້ວ ແຕ່ບໍ່ຮູ້ວ່າເປັນຫຍັງ. ເປັນນຳແກງໜໍ່ໄມ້ເນາະ. ບໍ່ໜາ. ແມ່ນລະ. ເຈັບແຕ່ເຊົ້ານີ້. ກິນເຂົ້າບໍ່ຕົງເວລາ. ບໍ່ ກິນແກງໜໍ່ໄມ້ຂ້ອຍຢາກເຈັບທຸກເທື່ອ. ຂ້ອຍກໍມາແບ່ງເອົາໃນນີ້ລະໜ້ອຍໜຶ່ງ ເຮັດປະຈຳ. ແຊບບໍ່? ແຊບຢູ່. ແຊບໄດ໋ ແກງໜໍ່ໄມ້ເວັນນະ. ແຊບທັງແຊບ ຂ້ອຍກໍມາເຢາະເອົານຳນີ້ປະຈຳ ກິນແກງໄມ້ ຄຳຝົນຕົກນີ້ເນາະນ້ອງແຕ ພາເຂົ້າແລ້ວນີ້ເນາະ ເອົາໄປທາງເຮືອນຄົວເນາະ. ເຮັດຫຍັງຈັ່ງໜຶ້ງທາງນີ້ຊະ ຄືບໍ່ເອົາໄປທາງພຸ້ນ? ເພາະວ່າອັນຫວ່າງນີ້ຫວ່າງຄົນຢູ່ມັນຊິເປື້ອນເນາະປ້າແກ້ວ. ບໍ່ ທຳອິດນ້ອງນອນຫັ້ນເດ້. ເອົາ ບາດນີ້ຕ້ອງຍ້າຍໄປພຸ້ນເດີ ທາງເຮືອນຄົວໂດຍສະເພາະ ສາມໄດ້ເຮັດກັນຍ້າຍອີກ. ອັນນີ້ຫວ່າງຕົວເອງຢູ່ ນັ່ງຢູ່ນີ້. ອັນນີ້ບ່ອນແຂກຂອງຄົນມາ. ແມ່ນແລ້ວ. ເຂົາບໍ່ໄດ້ເຮັດອັນນີ້ມັນສະບາຍ. ໂຕ ນ້ອງລົງມາກໍໄດ້ນີ້ໂລດຫັ້ນນະ. ແມ່ນໆໆ ຄັນອັນນັ້ນ ໜຶ້ງເຂົ້ານີ້ ຕ້ອງມີລາບງົວຈັ່ງກິນເບິດຫຼາຍເຂົ້າ. ອັນນີ້ຊິກິນກັບຫຍັງນີ້ ມາແລງນີ້ນ້ອງແຕ? ກິນກັບສົ້ມຜັກສ້ຽນ. ປາດ ແຕ່ໜຶ້ງເຂົ້າສວດມວຍກິນກັບສົ້ມຜັກສ້ຽນດຽວນີ້ປ້າແກ້ວ. ໂພດແທ້ໂພດວ່າ. ເອົາ ສຽງລົດນ້ອງກໍກະທຶກມາແລ້ວບາດນະ. ລົດໃຜນໍ? ຮະ? ເບິ່ງກ່ອນ. ອ້າວ ລົດໜຸ່ມຈິດ. ໜຸ່ມຈິດນະ. ປ້າ ແຕ່ໄດ້ຍົກຄາຣາເມວມາຜູ້ລະອັນ ຜູ້ລະອັນ ບໍ່ມີຕ້ອນຂ້ອຍຈັກອັນບໍ່ບັດນີ້? ເຈົ້າເດ້ ເຈົ້າເລີ່ມຄອຍຢູ່ທາງຢູ່ບໍ່? ເຈົ້າຊິໄດ້ແຕ່ຖ່ານແຫຼະເຈົ້າ. ອັນນັ້ນລາວອອກຊື້ຖ່ານ ຊົນລົດອັນສ້າງປ້າແກ້ວນີ້ ບອກເພິ່ນແດ່. ໂຕ ບໍ່ໃຫ້ເດ້ນີ້. ເອົາຫຍັງ? ໂດຍ ສະບາຍດີເດີ ທາງນັ້ນກໍໄດ້. ສະບາຍດີ. ໂດຍ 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 ໂດຍ. ປ້າ ແຕ່ຂ້ອຍລະລໍຖ້າຂອງຕ້ອນຢູ່ M100 ວ່າຊັ້ນ. ໂອ້ຍ ບາດນີ້ແລ້ວກັນ ຂ້ອຍຊິໄດ້ເມືອປະແລ້ວບາດນະ. ນ້ອຍໃຈບໍ່? ນ້ອຍໃຈ. ໂອ້ຍ ຕາຍ ຕາຍ. ເນາະ ປ້າແກ້ວ. ອັນນີ້ເວົ້າຫຍອກເດີ ເວົ້າຫຍອກເດີ ທີມງານເດີ. ໂດຍ ຫາບ່ອນຕັ້ງກ່ອນ. ໄດ້ຖ່ານມາເນາະ. ໄດ້ຖ່ານ ໄດ້ຖ່ານມານີ້. ອໍ ປະໄວ້ໃສນະ? ພຸ້ນບໍ່ ໃນພຸ້ນບໍ່? ຕັ້ງກ້ອງ ຫາແນວນັ້ນເດ້. ຫາແນວຮອງພື້ນມັນ ຢ່ານ້ຳຝົນຕົກນ້ຳໄຫຼເຂົ້າ. ນ້ຳເຂົ້າແລ້ວວ່າຫັ້ນນະ. ເອົານັ້ນເດີ ເອົາໄມ້ຮອງກ່ອນ ເອົາໄມ້ຮອງກ່ອນ ບໍ່ຈິດເອີຍ. ຫາໄມ້ ແລ້ວຈັ່ງໃຫ້ອັນຂົນລົງຈາກລົດກ່ອນ ກ່ອນອື່ນນະ ແລ້ວຈັ່ງໃຫ້ນ້ອງບອຍເຄຍພື້ນທີ່ວາງທີ່ເໝາະສົມ. ບັດເຕີເອົາຊອງເລີຍໜຸ່ມໂອຍ. ໂອ້ ເຮັດແຮງແທ້ເຮີ້ຍ ເຫັນວ່າຮຶກກໍໄດ້ເນາະ. ບໍ່ຈິດ ບໍ່ໄດ້ເດ້ນີ້. ແມ່ນຫຍັງອັນນະ ບໍ່ຈິດ? ບໍ່ ແຕ່ບໍ່ຈິດຊິລອງຂອງ ເອົາໜ້າຜາກຈຸ້ຍໃສ່ລອງເບິ່ງດູ. ເວົ້າຫຍອກບໍ່ຈິດພີ່ນ້ອງເອີຍ. ນັ້ນເດ້ ແມ່ນໆໆ. ເບິດແລ້ວບໍ່? ເກັ່ງອີ່ຫຼີບໍ່ຈິດນີ້ ຜູ້ຫິ້ວນິ້ວດຽວ. ໂອ້ໂຫ ບໍ່ທຳມະດາເນາະ. ຄລິບເກົ່າຂ້ອຍໄດ໋ນີ້. ອັນນີ້ເດ້ ມືດບໍ່? ມືດແລ້ວນີ້. ເອົາ ນີ້ເດ້ ນ້ຳລ້າງມືກໍໄດ້. ໃຜຍວກອັນນີ້? ໃຜຍວກ? ນ້ອງແຕບໍ່? ເຈົ້າບໍ່? ໃຜນະ? ໂອ້ ຂອບຄຸນຂອບໃຈບໍ່ວັດຫຼາຍໆເດີ. ຍວກນ້ຳໄວ້ຖ້າບໍ່ຈິດລ້າງມື. ເນາະ. ປ້າ ແຕ່ໜ້າດຳປື້ໆ ບາດນີ້ມາເບິ່ງດູຫາ. ໂອ້ ເຮັດແມວໂພງບໍ່ນະ? ແມວໂພງອ້າຍຫຍອກພີ່ນ້ອງເອີຍ. ດຽວພາເຊັດເບິ່ງ ເຮັດແມວໂພງບາດ. ຄັກແນ່ນີ້ເນາະ. ຊ່າງຫຍອກແທ້ນີ້ເນາະ. ໃຫ້ບາດນະ ວ່າແລ້ວ. ມີແຕ່ໂປດນີ້ເຫຼື້ອມມາບໆເນາະເຮີ້ຍ. ງາມໜ້ອຍເນາະ. ຊ່າງເອົາມາແທ້ບໍ່ເພິ່ນ? ຮະ? ຊ່າງຫາໄດ້ແທ້. ຢ່າຄືຫົວໜູເນາະ. ອັນນີ້ຍັງວ່າ ຊ່າງຫາໄດ້ອີ່ຫຼີນີ້. ຄັກໄດ໋. ອັນນ່າ ໄປເຮັດຫຍັງບາດນີ້ ບໍ່ອາຍບ່າວສາລີຈັກດີອີກແລ້ວ. ອາຍບ່າວສາລີອີກແລ້ວຕິ. ຮະ? ໄວ້ພຸ້ນແຫຼະເນາະ ແລ້ວຈັ່ງຜົວລາວຈັດການເນາະ. ບໍ່ໄດ້ ຜົນບໍ່ຄ່ອຍພະວ່າຊັ້ນເນາະ. ໄວ້ກາງ ເອົາໄວ້ກາງພຸ້ນແຫຼະ. ກາງບໍ່? ເອົາຜ້າບານລົງສ່ວນໜຶ່ງ ສ່ວນໜຶ່ງ. ດີກວ່າບານເຮົາຈະເອົາມາໃສ່. ເອົາ ສຸດແລ້ວແຕ່ນ້ອງ ນ້ອງມີຄວາມຄິດເຫັນວ່າແນວໃດ ເອົາໄປໄວ້ໂລດ. ຍັງວ່ານອນດຶກຕື່ນເນາະ ວ່າທ່ານປຽກໄວ້ເລີຍ. ເຂົ້າເນາະ ໜຶ້ງເຂົ້າໜຶ້ງນ້ຳ ມັນໄດ້ເລື່ອງໄດ້ແບບນີ້. ແບບນີ້ແຫຼະ ຈັ່ງວ່າເປັນເຮືອນເປັນຊານແດ່ ເປັນຄົວແດ່ເນາະ. ແມ່ນລະ ເວລາລ້ຽງໄວ້ລະບາດນີ້. ເບົາ ອັນນັ້ນໄປຫຼາຍເຕີບ ໜຸ່ມໂອຍມາກັນເນາະ. ໂອ້ ຫາຢູ່ຫາກິນເປັນເດ້ເພິ່ນ ໜຸ່ມໂອຍ. ໃຫ້ເພິ່ນພໍໄດ້ ມື້ນີ້ກໍນ້ຳມົງນ້ຳໄມ້ທີ່ມາໃຫ້ກິນຢູ່ນີ້. ຄັນສົມມຸດວ່າສາວເທືອງມາຢູ່ນີ້ນີ້ ສົມມຸດວ່າໄປກ້ານໄປເຍືອງ ຕ້ອງໃຫ້ໜຸ່ມໂອຍພາລາວຝຶກຊ້ອມການຫາກິນຫາຢູ່. ເຈົ້າຢູ່ນຳເອື້ອຍເທືອງ ຖ້າຕາມເພິ່ນມາເນາະ. ຖ້າອັນ ຊັ້ນລາວບໍ່ໄດ້ເປັນຈັກເທື່ອໄດ້ການນະ ຫຼືເປັນຢູ່ບໍ່? ເປັນ ຫາກເພິ່ນບໍ່ເຄີຍໄປຢູ່ພີ້ຊື່. ໂອ້ ຢູ່ບ້ານແມ່ນີ້ກໍເພິ່ນໄປ ໄປໝູດປາ ໄປຫາປາ ນຳລຸງຢູ່ໄດ້ເນາະ ພາໄປ. ແມ່ນ ຕອນແລກໆກໍໄປບໍ່ໄກແລ້ວວ່າ ໄປທີລະກ້າວໆ ກ້າວໆເດ້. ແມ່ນ ບ້ານນອກເຮົາມັນແບບນັ້ນໄດ໋ເນາະ ການຫາກິນຫາຢູ່. ໜຸ່ມໂອຍນີ້ບໍ່ຕ້ອງຫ່ວງດອກ ນີ້ໄປຮ້ອຍຫຼົບພັນເຫຼົ່າກໍບໍ່ຫຼົງ ຄົນເຄີຍໄປ. ໄປຮອດປູກໍຍັງກັບມາໄດ້. ເຈົ້າກິນເນາະ ເພິ່ນເຄີຍໄປ. ຖິ່ນຂ້ອຍຫາກິນຢູ່ແຖວນີ້ນະ ວ່າຊັ້ນນະ. ແມ່ນໆ. ໄວ້ເດີ ຫາບ່ອນເໝາະ. ອັນນີ້ຄືທາງທີ່ອະນາໄມເນາະ. ອໍ ທາງໄທເພິ່ນແຫຼະ ເພິ່ນ ຊື້ຖ່ານບໍ່? ແມ່ນ ຊື້ຖ່ານ. ອໍ ດີໃຈນຳນ້ອງເພິ່ນ ທາງຜູ້ໃຫຍ່ເພິ່ນເດີນ້ອງເດີ. ຊິໄດ້ນີ້ ຄິດຢາກໃຫ້ນ້ອງແຕວ່າຊັ້ນ ກັບນ້ອງບອຍວ່າຊັ້ນ ມີຖ່ານດັງ ຕະກີ້ວ່າມື້ອື່ນພຸ້ນແຫຼະວ່າຊັ້ນ ບໍ່ໄດ້ ບໍ່ໄດ້ ບໍ່ໄດ້ວ່າຊັ້ນ. ໂອ້ຍ ຢາກໃຫ້ນ້ອງເພິ່ນໄດ້ວ່າຊັ້ນນະ. ນີ້ຄັບ ຖ່ານກໍເບິດແລ້ວເນາະ. ພໍດີເບິດ ພໍດີ. ໂອ້ ຖ່ານກໍພໍດີເບິດ. ເອົ້າ ໜຸ່ມທິງບາດນະ. ຄັກແນ່ດີໄດ໋ເນາະ. ເອົາເກີນເນາະ ເກີນມາຄ່າ. ເອົາເກີນກໍໄດ້ຈ່າຍເງິນເພິ່ນອີກແລ້ວ. 10 ແລ້ວບໍ່ບາດນີ້ເນາະ. ວ່ານັບຄັກແນ່ແດ່ ລາວບໍ່ໄດ້ເຊັກຊັບ 10 ກໍ 10 ແລ້ວລາວວ່າ. ຂ້າກໍເຊື່ອໃຈນະ ລາວກໍເຊື່ອໃຈ. ວ່ານ້ອງຊິເອົາສອບໜຶ່ງ ບໍ່ ເອົາສອບໜຶ່ງຕິ. ອໍ ໄດ້ ໂອ້ ເຫິງເຕີບແລ້ວບາດນີ້ນະ. ຢາກໄດ້ສອບໜຶ່ງ ບໍ່ໄດ້ຮອດ 10. ນີ້ແຫຼະເຮີ້ຍ ເຮີ້ຍ. ໄດ້ສອບໜຶ່ງ ໄດ້ 10 ສອບຕິ. ນີ້ແຫຼະເຮົາເວົ້ານະ. ຮະ? ເຮົາເວົ້າວ່າມື້ຄືນເຮົາວ່າຊິເອົາສອບໜຶ່ງ ເຮົາໄດ້ 10. ເປັນຫຍັງຫັ້ນນະ? ເປັນຫຍັງຫັ້ນນະ? ບັດຂຽວ ບັດຂຽວໃຜ? ມາໄດ້ແມ່ມັນເຮົານະ. ມີຕູ້ລາວຢູ່ເຮືອນຢູ່ມື້ນີ້. ເອົາ ໃສ່ພີ່ນ້ອງ ປູໂລດ ສານະ ເອົາໃຫ້ນ້ອງແຕ່ຂອບບຸນຂອບຄຸນເພິ່ນກ່ອນ. ຢູ່ໃສ ຢູ່ນີ້ບໍ່ ຫຼືວ່າຢູ່ໜ້າທ່ານພຸ້ນບໍ່? ໜ້າທານເລີຍ ງາມໜ້າທານເລີຍເນາະ ໜ້າທານເລີຍ ໜ້າທານເລີຍ. ພີ່ລະໄມ ທານໂລດ ບໍ່ໄດ້ໄດ໋ ພີ່ລະໄມບໍ່ ຄືພີ່ອະນາໄມ ພີ່ລະໄມ ພີ່ລະໄມ ໂອ້ ມາ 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 ບ່າວບອດມາ ເພາະວ່າ ນ້ອງບອຍພ້ອມແລ້ວ ມັນຈັ່ງຄືຜົວກັບເມຍເນາະ ບໍ່ປານໃດດອກ ລົງໜ້າລາວອັນນັ້ນ ຕ້ອງເຂົາເຈົ້າສອງຄົນ. ໂອ້ ລາວເຫື່ອແຮງ ລາວຊ່ອຍໄດ້ລຸງນັ້ນໄດ໋ ລາວ ແຕ່ຂອບຄຸນລຸງອີກເນາະ ລຸງຊ່ອຍ ລຸງໂອຍ ນ້ອງແຕພຸ້ນແຫຼະ ຂອບມຸກຂອບໃຈກໍໄດ້ເນາະ. ເອົາ ນ້ອງແຕເອີຍເນາະ ມີແຕ່ຂອບບຸນຂອບຄຸນທາງພີ່ລະໄມເພິ່ນແດ່ ທີ່ອັນນ່າ ຊື້ຖ່ານໃຫ້ມື້ນີ້ເນາະ ກະຂອບບຸນຂອບຄຸນເພິ່ນແດ່ນ້ອງເອີຍ ຄິດເຫັນນຳ ເອີ້ນເອື້ອຍກໍໄດ້ ເອີ້ນພີ່ກໍໄດ້ເນາະ. ໂອເຄ ໂດຍ ຂອບບຸນຂອບຄຸນເດີ ເອື້ອຍທີ່ຊື້ຖ່ານໃຫ້. ໂດຍ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ເອື້ອຍຊື້ຖ່ານໃຫ້ນ້ອງນີ້ ຂໍຫາເຈີເອື້ອຍລາວເຊົາພິດໃຫ້ເດີ. ສາທຸ ສາທຸເນາະ. ອ້າວ ນ້ອງບອຍກໍຖືວ່າສູ້ໆ ເກັ່ງແລ້ວເນາະ. ສູ້ໆ ດູເຮີ້ຍ ສູ້ໆ. ເອົ້າ ຫຍັງນະ? ຂ້ອຍບໍ່ທັນໄດ້ຮູ້ຈັກຈັກເທື່ອເລີຍ ແຕ່ເກີດມານີ້ ຂ້ອຍບໍ່ທັນເຫັນເດ້. ສູ້ໆ ໃໝ່. ເອົາໃໝ່ ເອົາໃໝ່ ເຮັດຈັກເທື່ອ ສູ້ໆ. ເອົາ ຍັງໃຫ້ຂ້ອຍເບິ່ງແດ່. ເຮີ້ຍ ງາມເດ້ ເຮີ້ຍ ງາມ ເປັນແນວໃດເດີ ມືນ້ອງລາວນະ ພີ່ນ້ອງເນາະ ມືນ້ອງລາວເປັນແນວນີ້. ຂ້ອຍລະຫາກໍຮູ້ຈັກດຽວນີ້ໄດ໋. ວ່າຫາກໍເຫັນນີ້ ເປັນຫຍັງຫັ້ນນະ? ຫາເບິ່ງແດ່ ລາວຕັ້ງແຕ່ຢູ່ໂຮງໝໍພຸ້ນ ເຫັນບໍ່? ແຕ່ ຂ້ອຍຮູ້ແຕ່ໂຮງໝໍພຸ້ນນີ້ນະ ຮູ້ແຕ່ໂຮງໝໍ ແຕ່ວ່າເປັນຫຍັງກໍລືມແລ້ວນະ ລືມແລ້ວ. ເປັນແນວໃດກໍ ເຂົ້າປັ່ນມື. ຈັກປັ່ນເຂົ້າ ແມ່ນ ຕົວນີ້ເດ້ ຕົວ ຢຽບບັກກະບຸ້ຍນີ້. ໂອ້ ຕົວຢຽບນະ. ຂ້ອຍລະມາຄູ່ມື້ລ້າໆເນາະ. ມື້ນີ້ຫັ້ນນະ ເບົາແອນເນາະ. ເບົາແອນກໍຫາກໍເຫັນມື້ນີ້ບໍ່? ຫຍໍ້ຄັກຫຍໍ້ແນ່. ແຕ່ຢູ່ໂຮງໝໍ ກະດູກແຕກແລ້ວເຂົາບໍ່ຕັດອອກ ມີແຕ່ເປົ່າເອົາຊື່ໆ ແລ້ວມັນກໍຊິ ນີ້ເຈັບບໍ່ເດ? ຕົວນີ້ເຂົາຕັດອອກ ກໍບໍ່ໄດ້ເຈັບ. ຖືວ່າສອງນິ້ວ ສອງນິ້ວນີ້ອອກເລີຍນະເນາະ. ເອີ ເອົາໆໆ ຈັ່ງໃດກໍໄດ້ ບໍ່ເປັນຫຍັງດອກ ຍັງດີເດ້ທີ່ມັນເປັນແນວນີ້ເນາະ ທີ່ຍັງມີໃຫ້ຈັບໃຫ້ບາຍຢູ່ຫັ້ນນະ. ພີ່ນ້ອງເນາະ ກໍຄືຄລິບນີ້ກໍຊິໄດ້ຈົບລົງກ່ອນ ພີ່ນ້ອງເອີຍ ມັນຖ່າຍຍືດຍາວພໍສົມຄວນແລ້ວ ຕັ້ງແຕ່ເພິ່ນທາງພີ່ຕາໄມວ່າຊັ້ນເນາະ ຊື້ຖ່ານໃຫ້ເພິ່ນ 10 ສອບເນາະ ທາງບ່າວຈິດເພິ່ນຊື້ເຂົ້າມາໃຫ້. ທາງປ້າແກ້ວເຮົາໄດ້ມີບໍ່ຖ່ານບາດນະ? ຖ່ານດອກ ຖ່ານດັງ ຊິໄປຫາເກັບໃໝ່. ສະບາຍດີປ້າແກ້ວ. ສະບາຍດີ. ມີບໍ່ຖ່ານແຕ່ເຮົານະ? ບໍ່ມີ ບໍ່ມີຈັກເມັດ. ບໍ່ມີຈັກດັງ ເຈົ້າດັງອັນນັ້ນເອົາບໍ່? ຫາເກັບນຳມື້ນີ້ດັງນະ. ໂອ້ ເຮັດກິນເຮັດຢູ່ຍາກອີກແລ້ວເນາະ. ຖ່ານມັນບໍ່ກ້າ ອັນນັ້ນຊອບເດ້ ຕອນນັ້ນຂ້ອຍກໍດັງ. ເບິດແລ້ວຖ່ານເຈົ້າບັດນີ້. ບໍ່ມີນະ ຖ່ານໂລໆນະ. ບໍ່ເປັນຫຍັງ ບໍ່ເປັນຫຍັງ. ຮະ? ກໍຈຶ່ງວ່າບໍ່ອູໃຫ້ເອົາ ກໍຍັງເອົາຜູ້ຝາກມັນຈະມາຈິກ. ເອົາ ບາດນີ້ ຄລິບນີ້ກໍໄດ້ ໂອ້ໂຫ ໂຫ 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 ເພິ່ນ ລົດເພິ່ນດຳບໍ່? ບໍ່ແມ່ນ ນົມເດ້. ໂອ້ ນົມນີ້ມັນ ມັນໃໝ່ໆນີ້ແຫຼະພີ່ນ້ອງເອີຍ. ເອົາ ດູແລເອົາແລ້ວຂອງເຮົາເນາະ. ດູແລເອົາ ເປັນນຳຂ້ອຍລ້າງລົດນີ້ບໍ່ ວ່າຝົນຈັ່ງຕົກນີ້ວ່າ. ຝົນຕົກບໍ່? ຝົນຕົກເດ້ ລ້າງລົດມາແລ້ວຝົນຕົກ ໂອ້ຍວ່າ. ຂ້ອຍລະບໍ່ໄດ້ລ້າງແຕ່ດົນລະ. ລ້າງແລ້ວ. ເອົ້າ ຄັນຊັ້ນກະເນາະ ຊິໄດ້ຈົບຄລິບໄດ໋. ຈົບແລ້ວບໍ່? ແມ່ນໆ ໆ ຕໍ່ກັນຕົວນີ້ເນາະ. ແມ່ນໆ ເສົາ ພີ່ນ້ອງເອີຍ ຫາມເສົາເນາະ. ເສົາກ່ອນ ເອົາໆ ສະບາຍດີເນາະ. ສະບາຍດີ ສະບາຍດີພີ່ນ້ອງເດີ.